ນະບົດລາວ ກຳລັງຕຽມໄປ ຜູ້ດຽວໄປສອງຊ່ອງ. ຮອດລົງແມ່ນ້ຳແລ້ວ. ຟາດໝົດສອງຕີນລົງກໍເກືອບແອວຫັກເລີຍ. ເກືອບແອວ. ມືດຝົນເນາະ ຝົນໃກ້ຊິຕົກ ນ້ຳຂຶ້ນເນາະ ຝົນຕົກ. ສະບາຍດີເດີປ້າລຸງອາທຸກທ່ານ ພົບພໍ້ສາວຜູ້ໄທຄືເກົ່າເນາະ. ສາວຜູ້ໄທມາພາແຕ່ໄປທ່ຽວ ແລະ ສາວຜູ້ໄທອອກມາແຕ່ໄປທ່ຽວ ແລະ ຊິເຮົາເມືອງລັບແລປ້າລຸງອາ. ຕອນນີ້ກະສາວຜູ້ໄທເດີນທາງມາ ກຳລັງຊິຕຽມຂ້າມຝັ່ງນ້ຳ ແລະ ຕອນໄປສາວຜູ້ໄທກໍຊິເກັບພາບນຳທາງໃຫ້ເບິ່ງທີລະຊັອດທີລະຊັອດ ແລ້ວກໍຊິເຮົາລອດຖ້ຳເຮົາໄປເດ້ປ້າລຸງອາເອີຍ. ພາກັນລອດຖ້ຳເຍີ້ງໂຄ້ມໄຟສາຍໃສ່ຫົວນີ້ແຫຼະ ແລ້ວເຮົາກໍຍ່າງເຮົາໄປປະມານຊົ່ວໂມງໜຶ່ງ ທີມງານເຮົາວ່າປະມານຊົ່ວໂມງໜຶ່ງແຫຼະ. ເຮົາໄປນອນຄືນໜຶ່ງ ສາວຜູ້ໄທກໍນອນຄືນໜຶ່ງ ນອນຄືນໜຶ່ງ ຕື່ນເຊົ້າມາເຮົາກໍຕີກັບອອກມາ ແລ້ວເຮົາກໍຊິໄປທ່າແຂກຄືເກົ່າ ເພາະວ່າ ແຕ່ທີມງານຈິດອາສາເຮົາບໍ່ໄດ້ມາ ມີແຕ່ເຮົາສາມຄົນ ບໍ່ຈ່ອຍ ທີມງານເຮົາສາມຄົນ ເຮົາໄປນອນຄືນໜຶ່ງ ມື້ອື່ນເຊົ້າເຮົາກໍກັບອອກມາ ປ້າລຸງອາ ປ້າເຮົາໄປນຳກັນເລີຍເນາະ ປ້າລຸງອາ. ສາວຜູ້ໄທກໍຄັ້ງແລກທີ່ເຄີຍໄດ້ເຫັນເມືອງລັບແລ ແລະ ໄດ້ເຫັນແຕ່ຢູ່ໃນຄລິບເພິ່ນ ອັນນີ້ມາເຫັນຕົວຈິງເລີຍວ່າມັນຊິງາມສ່ຳໃດເນາະ ປ້າລຸງອາ. ປ້າເຮົາໄປນຳກັນເລີຍ. ແມ່ເພິ່ນຕຶກປາຢູ່ນຳ ໂອ້ຍ ປາຮູ້ແລ້ວມັນ ເພິ່ນຈັບຍາກເດ້ ບາດດຽວໄດ້ກຳໜຶ່ງເນາະ. ລອບບ່າຍເລີ່ມປາຢ່າມາຖືກອີກແລ້ວ ມັນກໍເປັນນັ້ນເດ້. ປາກໍຫາກິນຕາມເວລາເນາະ ເປັນເວລາເນາະ. ປະມານ 11 ໂມງກໍງົດ. ເບິ່ງເພິ່ນຖາງ ແມ່ນເພິ່ນຖາງເປັນອັນຕຶກປານະບໍ່ ແຖວນີ້ເນາະ ຈຸດແປນເນາະ. ໂອ້ ອັນເຮົາ ອັນບ້ານລັບແລ ອອກມາບໍ່ໄດ້ ເພາະແຫ້ງແລ້ວ ແມ່ລະອ່ອນຊ້ຳ. ບໍ່ ໄປນອນຄືນໜຶ່ງກະອອກມາດອກ ບໍ່ໄດ້ດົນ. ເບິ່ງເພິ່ນຍໍອີກບັດໜຶ່ງກ່ອນ. ແມ່ນເດ້ ແມ່ທາງນັ້ນກໍໄດ້ເດ້. ໄປກ່ອນບັດນີ້ ດຽວເບິ່ງແມ່ເພິ່ນຍໍກ່ອນ ມັນເລີ່ມໝານເດ້. ໄດ້ສາມຕົວ. ໄປກ່ອນເດີແມ່ເດີ ຂອບໃຈຫຼາຍໆເດີ. ວິວຂ້າງທາງ ໜ້າຜາ. ນອັນນັ້ນນະບໍ່ຈ່ອຍ ສາວຜູ້ໄທກໍບໍ່ທັນຫາ. ຮອດແລ້ວເດີ ຮ້ານອາຫານ ຮ້ານເຂົ້າເມືອງລັບແລ. ໂອ້ ມີຮ້ານອາຫານ ຢູ່ ມາເທາະກັນຢູ່ນີ້ຊິໄດ໋. ມີລົດມາເດ້ ທາງຊິເຮົາລໍ ເພິ່ນຍັງເບິ່ງລົດຊິເຮົາເມືອງລັບແລ ເຂົາເຈົ້າເຮົາກ່ອນໄປ ປານນີ້ຮອດແລ້ວ. ອັນນີ້ຄືບໍ່ຈ່ອຍ ສາວຜູ້ໄທແຮ່ງອັນນັ້ນເນາະ ແຮ່ງມາພໍ້ເນາະ ພໍ້ນຳ. ລຸຍໆ ຕ້ອງລຸຍຢ່າງດຽວ ເພື່ອໃຫ້ ນີ້ FC ໄດ້ຮັບຊົມ. ເຮົາຊິຂີ່ນຳໄປບ່ອນນັ້ນບໍ່ ຝັ່ງນັ້ນບໍ່ຈ່ອຍ? ຂີ່ເຮືອໄປຝັ່ງນັ້ນເນາະ. ຕຶກປາຄືຊິໄດ້ຫຼາຍເນາະ. ເບິ່ງເພິ່ນຝັ່ງນັ້ນລະ ຝັ່ງພຸ້ນ. ຍ່າງເຮົາໄປກໍປະມານຈັກຊົ່ວໂມງບໍ່ຈ່ອຍ? ຊົ່ວໂມງກວ່າໆ ພຸ້ນແຫຼະ. ຊົ່ວໂມງ ລອດຖ້ຳເຄິ່ງຊົ່ວໂມງແລ້ວ ລອດຖ້ຳ. ໂອ້ ໄຟສາຍກໍຕຽມມາຮຽບຮ້ອຍ ຕຽມມາຮຽບຮ້ອຍແລ້ວເນາະ. ເຮົາກໍຊິຕຽມຂີ່ເຮົາໄປແລ້ວ. ໄປ ຢູ່ແຖວອັນກ້ອງຈີລາງເຮືອນເພິ່ນຫັ້ນແຫຼະ ພຸ້ນ. ກຳລັງຊິຍ່າງລົງທ່າ. ສາວຜູ້ໄທຄົນໄກບ້ານ ບ່າວຈ່ອຍພາທ່ຽວ ແລ້ວກໍບ່າວຈ່ອຍຊົນນະບົດລາວ ກຳລັງຕຽມໄປ ຄົນດຽວໄປສອງຊ່ອງ. ຮອດລົງແມ່ນ້ຳແລ້ວ. ຟາດໝົດສອງຕີນລົງກໍເກືອບແອວຫັກເລີຍ. ເກືອບແອວຫັກບໍ່ເຖົ້າ. ເຈັບເລີຍ ພະລາດ. ທາງຄວາຍເນາະ ທາງຄວາຍ ນີ້ລະທາງລົດໄຖເຂົ້າມານີ້ ມາພີ່ຈິດອາສາ. ໂອ້ຍ ເອົາ ເຮົານີ້ລະໄດ້ເຫັນແລ້ວ. ເຮົາວ່າຊິກັບແລ້ວ ທາງນີ້ ເຮົາວ່າຊິກັບຄືກັນບໍ່ຈ່ອຍ? ຊິກັບ ແລ້ວກໍປ່ຽນໃຈອີກ ເດີນທາງເຮົາໄດ້ມາແລ້ວເດ້ ບໍ່ຈ່ອຍ ເຮົາຕ້ອງໄດ້ໄປແລ້ວເນາະ. ຕັ້ງໃຈວ່າຊິໄປເດ້ເຮົາ ສາວຜູ້ໄທຕັ້ງໃຈວ່າຊິໄປເມືອງລັບແລ ແລ້ວຈັ່ງມານຳບໍ່ຈ່ອຍນະ ຊິສາວຜູ້ໄທກໍບໍ່ໄດ້ມາ ກໍເລີຍພາກັນ ໂອ້ ໄປແລ້ວ. ຂີ່ເຮືອ ຄືທຳມະຊາດ. ມືດຝົນເນາະ ຝົນໃກ້ຊິຕົກ ນ້ຳຂຶ້ນເນາະ. ຝົນຕົກມື້ຄືນນີ້ບໍ່ເນາະ? ຈັກລົດຈັກເຮືອເພິ່ນຄັກອີ່ຫຼີ. ເອົາເທບຟັງແລ້ວ. ເຮົານັ່ງເຮືອມາໄດ້ເຄິ່ງຊົ່ວໂມງ ຮອດແລ້ວເນາະ ບັດນີ້ເນາະ. ຈັກໜ້ອຍກໍຮອດແລ້ວນີ້ເນາະ ຂຶ້ນບາດນີ້ເນາະ. ເຄິ່ງຊົ່ວໂມງນັ່ງເຮືອມາ. ນີ້ເຮົາຊິກັບໄປຝັ່ງນັ້ນບັດນີ້. ເອົາ ຂອບໃຈເດີ. ຂອບໃຈ ຂອບໃຈ. ໄປ ໄປ. ໝໍລຳເນາະ. ປ້າ ຍ່າງຂຶ້ນກັນເນາະ. ຫາໜໍ່ໄມ້ເລາະໄປແກງບໍ່ເນາະ? ຫາໜໍ່ໄມ້ໄປແກງບໍ່? ນຳເຂົ້າດຽວເນາະ ກໍບໍ່ໄດ້. ໂອ້ ໄປ ໄປ. ເບິ່ງຄືໃກ້ເລີຍ ເຫັນຂະຫຍະເພິ່ນ. ເຮົາຊິຍ່າງຕົວນີ້ໄປປະມານຈັກຊົ່ວໂມງ? ປະມານ 30 ນາທີ. 30 ນາທີ. ຄືມີຍໍຫ້ອຍໜ້ອຍໜຶ່ງ. ຍ່າງເຮືອມັນເຂົ້າຮອດພຸ້ນ. ແຕ່ກ່ອນນະ ດຽວນີ້ ເຮົາມີລ່ອງບໍ່? ເອົາ ເຮົາຄືມີເຮົາບໍ່? ໂອ້ ຍ່າງໄປເນາະ. ມີບໍ່ຄົນຂາຍຂອງຢູ່ໃນ? ຜູ້ ຜູ້ບຸກເບີກແຫຼະທ່ານຜູ້ຊົມ ຜູ້ບຸກເບີກ ອາຈານເນາະ ຜູ້ບຸກເບີກເມືອງລັບແລ ພຸ້ນ. ກະສົມວ່າເມືອງລັບແລເດ້ ບ່າວຈ່ອຍເອີຍ ຍ່າງກະເນາະ ຫາເຫັດຫາຮ່ອນເນາະ. ໄດ້ເຫັດປວກເດ້ເນາະ. ໂອ້ ເບິ່ງ ກ່ອນຈະເຂົ້າໝູ່ບ້ານ ລອດຖ້ຳໄປຖ້ຳໂຕຕໍ່ໜ້ານີ້ແຫຼະ. ໂອ້ ສຽງນົກສຽງໜູຮ້ອງຄັກອີ່ຫຼີເນາະ. ຄືຊິອັນນັ້ນ ເຮົາໄປບ້ານເພິ່ນກໍຄືຊິຄັກ. ປາດ ທີ່ຄັກອີ່ຫຼີເນາະ. ພຸ້ນ ປາດ ທີ່ຄັກອີ່ຫຼີ. ທົ່ງນາເພິ່ນລະນີ້ເນາະ ທົ່ງນາ ທົ່ງນາເກົ່າ ທົ່ງນາເພິ່ນບໍ່ໄດ້ເຮັດຫຼາຍປີແລ້ວ. ປາດ ທີ່ງາມອີ່ຫຼີ. ມາຍ່າງຜ່ານທົ່ງນາເພິ່ນ. ໂອ້ໂຫ ມີຫອຍ ຫອຍກອງ. ເຮົາຜ່ານທົ່ງນາໄປ ຈັກຊິໄປທາງໃດເດີ ໃຜກໍຍັງບໍ່ຮູ້. ເບິ່ງທີມງານເຮົາພາໄປ ຊິຍ່າງໄປນຳໄປເລື້ອຍໆນີ້ແຫຼະ. ເຮົາຊິຍ່າງນຳໄປກ່ອນ ເພື່ອຊິຮອດຖ້ຳນີ້ ເພື່ອຊີວິດຖ້ຳກໍປະມານ 30 ນາທີ ປ້າລຸງເອົາອາ ເພື່ອຊິຮອດໝູ່ບ້ານເພິ່ນ. ນີ້ຫາກໍມາທາງລະເຄິ່ງທາງໄດ໋ນີ້ ຫາກໍຕົ້ນທາງກໍຂຶ້ນນຳເຊ. ມານີ້ກໍງົວຄວາຍຊາວບ້ານເພິ່ນໝົດເນາະ ຊາວບ້ານຄືຝັ່ງນັ້ນແຫຼະ ງົວຄວາຍຊາວບ້ານເພິ່ນ. ສາວຜູ້ໄທຫິ້ວ ຫິ້ວນຳນີ້ ຫິ້ວຂອງກິນ ຂອງກິນມື້ດຽວເນາະ. ໂອ້ ຜ່ານໄປ ຍ່າງຊົມວິວໄປເບິ່ງນຳກັນເນາະ ປ້າລຸງອາ. ສາວຜູ້ໄທກໍຄັ້ງແລກອີ່ຫຼີ ເພື່ອຊິໄດ້ເຫັນ ເພື່ອຊິໄດ້ມາຫາທີມງານເຮົາຢູ່ໃນແຂວງຄຳມູນນີ້ກໍ ຫາກໍມາຄັ້ງແລກ ມາຈະແຈກເຄື່ອງແຈກຂອງແລ້ວ ແລ້ວເຮົາກໍຊິຍ່າງເຮົາ ບ້ານລັບແລ ເມືອງລັບແລ ບ້ານລັບແລ. ທາງໄປກໍງົວຄວາຍຊາວບ້ານເພິ່ນຝັ່ງນັ້ນແຫຼະ ເພິ່ນມາລ້ຽງທາງນີ້. ນີ້ ເພິ່ນກໍ ເຮົາກໍຍ່າງເຮົາໄປ ເພື່ອຊິຮອດໝູ່ບ້ານເພິ່ນກໍລະດັບ 2 ຊົ່ວໂມງພຸ້ນແຫຼະ. ຕອນນີ້ກໍ 3 ໂມງແລ້ວ ຮອດພຸ້ນປະມານ 5 ໂມງ. ເຮົາຍ່າງ ເຮົາເອົາມໍເຕີໄຊມາປະໃນຝັ່ງນັ້ນ ເຮົາກໍຍ່າງເຮົາມາ ຄືຊິເຫັນໝູ່ບ້ານເພິ່ນອອກມາເນາະ ປ້າລຸງອາເນາະ ຄືເພິ່ນບໍ່ໄດ້ອອກມາດອກ. ນີ້ເຮົາມາເຄິ່ງທາງ ເຮົາເຫັນຂອງດີ ໝາກໄມ້ປ່າ ຄືໝາກຫວ້າບ້ານເຮົາ. ໂອ້ ໝາກຫວ້າ ກ່ອນຈະເຮົາໄປເມືອງລັບແລ ເຮົາຫາກິນນຳນີ້ ຄືຊິກິນໄດ້ຢູ່ບໍ່ເນາະ ບ່າວຈ້ອຍເນາະ? ເຮົາຈະຖາມທີມງານເຮົາກ່ອນ ເຮົາກໍບໍ່ກ້າກິນເດ້. ເຮົາກໍເອົາພຸ້ນຕົ້ນບັກໃຫຍ່ໜຶ່ງ ໝາກຫວ້າ ໝາກຫວ້າ ໝາກຫວ້າກໍກິນໄດ້ຕົວະ. ໂຍ ເຮົາຢ້ານເພິ່ນອັນນັ້ນເດ້. ຕ້ອງຖາມກ່ອນເນາະ ມາເມືອງລັບແລເນາະ ແມ່ນ ກິນສີ່ຊຸມຫ້າ ມາເມືອງເພິ່ນ ເຮົາຊິໄປກິນທົ່ວທີບ. ເຮົາຈະຖາມທີມງານເຮົາກ່ອນ ກິນໄດ້ບໍ່? ຢ່ານະ ມົດສົ້ມມັນຊິຄຸໃສ່ເຈົ້ານະ. ເຮົາໄປນຳທາງກໍເຫັນແນວແປກໆເດ້. ໜ້ອຍເຂົ້າໄປເຫັນເຫັດອີກ ເຫັດກໍເຫັນຢູ່ໃດ໋. ໄປ ໄປ ບັດມາຈະຄ່ອຍກິນ. ເຮົາຈະຖາມທີມງານເຮົາກ່ອນ. ໄປ ໄປ ໃກ້ຊິຮອດຕີນຖ້ຳແລ້ວ. ໂອ້ ຫຼາຍອີ່ຫຼີໝາກຫວ້ານີ້ ດອກຊາກຸຣະກໍມີເດ້ ບ່າວຈ້ອຍເອີຍ ຫັ້ນນະ. ດອກຊາກຸຣະຫຼາຍອີ່ຫຼີ ຂອງທຳມະຊາດນີ້ ກິນນຳ ກິນໄປນຳທາງເລີຍ. ເຮົາໄດ້ຫຼາຍໆຄົນມາຄືຊິມ່ວນເນາະ ເຮົາຍ່າງເຮົາໄປ. ຕອນນີ້ມີແຕ່ສາມຄົນເຮົາ ກໍມື້ນີ້ກໍມີທີມງານເຮົາໄປກ່ອນ ກໍສາມສີ່ຄົນແລ້ວ. ນີ້ ເຮົາຊິຮອດຕີນຖ້ຳແລ້ວ ຊິຮອດຕີນຖ້ຳ ເຮົາຈະເກັບພາບອີກ. ນີ້ເຮົາຍ່າງມາກະຮອດຕີນຖ້ຳແລ້ວ ປ້າລຸງເອົາ ເຮົາຊິຕຽມໃສ່ໂຄມແລ້ວບັດນີ້. ຈັກເຮົາບ່ອນໃດປາກຖ້ຳ ເຮົາຍັງບໍ່ຮູ້ເດ້ນີ້. ເຫັນແຕ່ຮອຍຕີນເພິ່ນໄປນີ້ ຮອຍ ໂອ້ ນີ້ຮອຍງົວ. ທຳມະຊາດ ສວຍ ຄືຊິຢູ່ເນາະ ທາງເຮົາມານີ້ເນາະ ເຮົາຍ່າງນີ້ເນາະ ເພາະວ່າເຮົາເຫັນຮອຍຂາວເພິ່ນໄປຢູ່. ໂອ້ ຫີນ ປ້າ ດ່ານນີ້ແຮງງາມ ສວຍ ພຸ້ນ. ຍ່າງຂຶ້ນມາໃກ້ຊິຮອດປະຖ້ຳແລ້ວ ນີ້ ຊິຍ່າງເຂົ້າມາ ຍ່າງເຂົ້າມາເລື້ອຍໆ ນີ້ ຄືຊິແມ່ນທາງນີ້ແຫຼະ ປ້າລຸງວ່າ ທີມງານເຮົາຢູ່ຕາມຫຼັງ ນີ້ເຮົາເຫັນຮອຍເທົ້າເພິ່ນໄປ ເຮົາກໍນຳເພິ່ນໄປ ນີ້ ຄືຊິແມ່ນ ໂອ້ໂຫ ຄັນຝົນຕົກນີ້ ອັນນັ້ນເລີຍ ຜະຈົນໄພເລີຍ ຄັນຝົນຕົກນີ້ ປ້າລຸງວ່າເອີຍ. ນະ ຕອນນີ້ກໍສຽງສາວຜູ້ໄທກໍຍັງຟ້າວແລ້ວ ສາວຜູ້ໄທ ຄັ້ງແລກຊິໄດ້ມາເຫັນເນາະ ເຮົາຊິໃຫ້ປ້າລຸງເຫັນ ເຫັນແຕ່ໃນຊົນນະບົດ ເຮົາຕອນນີ້ເຮົາກໍຊິເຫັນແນວແປກຫູແປກຕາແດ່ ແລ້ວກໍພາໄປທ່ຽວແດ່ ສາວຜູ້ໄທພາໄປທ່ຽວມາ ແລ້ວກໍສາວຜູ້ໄທກໍເຮົາເມືອລັບແລ. ນີ້ ຄືຊິແມ່ນເນາະ ທາງເພິ່ນໄປນີ້ ນ້ຳເຊາະໄປໝົດເລີຍ ເຮົາກໍຊິເດີນໄປພຸ້ນແຫຼະ ປະມານເຄິ່ງຊົ່ວໂມງ ຮອດບ້ານເພິ່ນ ລອດຖ້ຳອີກກໍປະມານ 30 ນາທີ ນີ້ ໂອ້ໂຫ ມີນ້ຳຫ້ວຍ ມີນ້ຳຫ້ວຍ ນີ້ ໂອ້ໂຫ ເພິ່ນຖອດລອງເທົ້າເຮົາໄປເດ້ ໂອ້ ມີນ້ຳຫ້ວຍເຮົາໄປ ຜານີ້ ນີ້ ເຮົາຫ້າມໃສ່ນີ້ ນີ້ນະ ໂອ້ ນ້ຳໃສຄັກອີ່ຫຼີ ຮຶບ ໂອ້ ນຳທາງເຮົາກໍມີເຫັດ ນ້ຳໄຫຼ ພຸ້ນ ຄັກອີ່ຫຼີ ໄຫຼມາແຕ່ເທິງພຸ້ນເລີຍນີ້ ເທິງຜາພຸ້ນເລີຍເນາະ ປ້າລຸງວ່າ ໄຫຼລົງມາ ໂອ້ ສາວຜູ້ໄທ ຂະໜາດບໍ່ລຶ້ງທາງນີ້ຍັງຍ່າງໄວແທ້. ຄັນລຶ້ງທາງແຮງກວ່ານີ້ລະຮອດແລ້ວຜາ ຍ່າງຂຶ້ນໄປເລື້ອຍໆ ຈົນຮອດພຸ້ນລະເນາະ ລຸ້ນນຳກັນລະໃກ້ຫຼືໄກ ເຮົາຍ່າງມາຈັກພັກໜຶ່ງລະ ນີ້ໃກ້ແລ້ວ ໃກ້ແລ້ວ ນີ້ໃກ້ແລ້ວ ໃກ້ຊິຮອດອັນຜາແລ້ວ ເຮົາກໍຊິເອົາໂຄມໃສ່ຫົວ ປ້າລຸງອາ ຕອນນີ້ເຮົາກໍຍ່າງມາຮອດຖ້ຳແລ້ວ ເຮົາຊິເອົາໂຄມໃສ່ຫົວ ຕອນນີ້ສາວຜູ້ໄທຍັງໃສ່ໝວກຢູ່ ປ້າ ຄັ້ງແລກໄດ້ມາ ສາວຜູ້ໄທກໍດີໃຈ ດີໃຈອີ່ຫຼີ ປ້າລຸງອາ ແຕ່ຄິດວ່າຊິໄດ້ກັບແລ້ວ ຄິດໄປຄິດມາ ຖາມບ່າວຈ້ອຍ ສາວຜູ້ໄທຊິເຮົາໄປນຳ ແຕ່ຄິດສາວຜູ້ໄທວ່າຊິກັບມື້ອື່ນແຫຼະ ສາວຜູ້ໄທຊິໄປ ຂ້ອຍວ່າ ສາວຜູ້ໄທວ່າຊິໄປ ເພາະວ່າຕັ້ງໃຈຊິມາທ່າແຂກກໍຕ້ອງໄດ້ໄປຖ້ຳເນາະ ໄປລອດຖ້ຳເຫັນບ້ານລັບແລເນາະ ສາວຜູ້ໄທກໍຕ້ອງໄປ. ຕອນນີ້ກໍຮອດຖ້ຳແລ້ວ ພຸ້ນໆ ຮອດແລ້ວນີ້ ປ້າລຸງອາ ປ້າຕິ ສວຍ ງາມອີ່ຫຼີ ປ້າລຸງອາເອີຍ ນີ້ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ ມາເບິ່ງນຳກັນເນາະ ແບບຣຽວທາມເລີຍ ສາວຜູ້ໄທຊິບີອັນນັ້ນ ສາວຜູ້ໄທຊິເອົາຣຽວທາມເລີຍ ເຮົາຍ່າງກ່ອນ ມາທີມງານເຮົາມາຖ້າຢູ່ປະຖ້ຳເອົາ. ແຕ່ກ່ອນຄືເພິ່ນຊິມານອນຢູ່ນີ້ເນາະ ອັນນີ້ ໂອ້ ໂອ້ ສວຍ ພຸ້ນ ຝົນກະຕົກບັດນີ້ ປ້າລຸງອາ ບ່າວຈ້ອຍ ເສື້ອກັນຝົນເອົາບໍ່? ອ້າວ ຄືເວົ້າມານານ ເອົາແຫຼະບາດນີ້ ບ່າວຈ້ອຍເອົາເສື້ອກັນຝົນບາດນີ້ ສາວຜູ້ໄທກໍບໍ່ໄດ້ເອົາ. ໂອ້ ມາເຮົາອອກມາເດີ ເຮົາຊິປຽກ. ນີ້ ຮອດແລ້ວ ຮອດຖ້ຳແລ້ວ ປ້າລຸງອາ ນີ້ໆ ເຮົາຊິພາທີມງານເຮົາຢູ່ນີ້. ໂອ້ໂຫ ຜູ້ ປ້າລຸງອາ ຜູ້ ຖ້ຳນີ້ ແບບ ໂອ້ ພູຜານີ້ແບບອະລັງການອີ່ຫຼີ ໃຫຍ່ ໃຫຍ່ແຮງ ປ້າລຸງອາ ໃຫຍ່ອີ່ຫຼີອີ່ຫຼໍ. ນີ້ ເຮົາລອດຖ້ຳນີ້ ເຮົາຍ່າງ ຍ່າງນຳໄປເລີຍບໍ່ເນາະ ຖືກບໍ່ເນາະ ເຮົາລົງນີ້ເນາະ. ດຽວເຮົາຖ້າທີມງານເຮົາຢູ່ນີ້ລະ ຮອດປະຖ້ຳແລ້ວບັດນີ້. ພຸ້ນ ທີມງານເຮົາວ່າຄັນເອົາໂທລະສັບຍິງນີ້ ບໍ່ ບໍ່ເຫັນຫຍັງເລີຍ ເພິ່ນວ່າ. ສາວໄທກັບບ່າວຈ້ອຍກໍຈັດໄປ ເອົາໄຟສາຍເລີຍ ເອົາໂຄມຍິງເອົາ. ນີ້ ໂອ້ ເປັນນ້ຳທ່າ ເປັນນ້ຳຫ້ວຍອີກເດ້ພຸ້ນ. ນີ້ ເຮົາຈະຖ້າທີມງານເຮົາຢູ່ນີ້ລະ ເຮົາກໍໄປໄກ ເຮົາກໍບໍ່ຮູ້ເດ້ເນາະ. ເຮົາຖ້າທີມງານເຮົາກ່ອນ ນີ້ພຸ້ນ ເຮົາຖ້າທີມງານເຮົາຢູ່ນີ້ລະ. ນີ້ ກຳລັງທາງຊິເມັນ ຄັນວ່ານະ ເຮົາກໍທາງອັນເຮົາໝູ່ບ້ານເພິ່ນເນາະ ທາງເຮົາໝູ່ບ້ານເພິ່ນ. ໂອ້ຍ ຄັກອີ່ຫຼີ ຄັກອີ່ຫຼີ. ແມ່ນບໍ່ ເມື່ອວານນະ? ແມ່ນລະ ຈັດໄປ. ຕອນຍັງນ້ອຍ ໂອ້ ໄປດຳນານີ້ຂະໜາດແລະ ຂຶ້ນມາ ຍິງໄປເທິງ ຈະເບິ່ງຄົນເດີ. ຍິງ ມັນຍ່າງເມື່ອຍເດ້ ຜູ້ສູງກໍມີຍິງເຮີ ເອົາໄປເທິງອີ່ຫຼີ ບໍ່ໄດ້ກິນບາດນີ້. ໂອ້ຍ ລ່ວງລົງໄປ ເທື່ອລະຮອດເທື່ອເດີ ພາກັນດຶງກິນທົ່ວທີບແລ້ວບັດນີ້ເນາະ. ໄປໆ ຍ່າງ ລົດຊາດທີ່ຄຸ້ນເຄີຍເນາະ. ຕົ້ນເຮົາ ທາງເຮົາມານະ ຕົ້ນມະ ໜ່ວຍມັນໃຫຍ່ເດ້. ບໍ່ມີໝາກເກັນບໍ່ເນາະ? ເຮົາວ່າບໍ່ແມ່ນນະ ອ້າຍໂຕຍ. ບໍ່ແມ່ນ ມັນອອກເປັນປຸ້ມໆໃດ. ກິນວ່າໃຫ້ເປືອງນ້ຳ. ຢ່າເວົ້າມັນເດ້ ບ້ານເພິ່ນມີນ້ຳກິນໄດ໋ ກິນນ້ຳບ້ານເພິ່ນຫັ້ນແຫຼະ ຕົ້ມເອົາ ຕົ້ມເອົາ. ເມືອຫາແກງເນາະ. ຍ່າງຕີນນັ້ນພູໄປເລີຍເນາະ. ອັນນີ້ແຕ່ເປັນດິນເພງເນາະ ຄັນແມ່ນເປັນດິນນັ້ນເສືອພໍແຮງ. ຍ່າງຕາມເສັ້ນທາງໂບລານເລີຍ. ແມ່ນ ຕັ້ງກຽນແນ່ເນາະ ເຂົາເຈົ້າເນາະ ໃສ່ຕະກຽນ ມັນຈະເປັນຮ່ອງໄປ. ເສັ້ນທາງດັ້ງເດີມ ແຕ່ກ່ອນ ແຕ່ກ່ອນແຕ່ກີ້ພຸ້ນເນາະ. ເຮົາຍ່າງໄປຕາມ ເປັນຫຼຸມໄປເລີຍເນາະ. ຊຸມເພິ່ນກັບພະລາດເຕີ ພະລາດເຕີງນະ ນີ້ເບິ່ງຮອຍຊຸມເພິ່ນເນາະ ຜູ້ເຮົາໄປກ່ອນຫັ້ນ ແມ່ນຮືນບ້ານບໍ່ແຮ່ງຍາກ. ຊາວບ້ານຢູ່ໃນເມືອງນີ້ມັນໃສ່ກຽນອອກມາ ຍ່າງກຽນອອກ ຍ່າງອອກມາ ແຕ່ບໍ່ມີລົດໄຖບໍ່ ຫຼືວ່າບໍ່ມີ. ຍ່າງມາຮອດພັກໜຶ່ງກໍເຫັນສາລາເພິ່ນ. ເຮົາມີຫ້ອງນ້ຳພ້ອມເນາະ. ຊ້າງມາ ຊ້າງມັນຍົວພະລົງ ຊ້າງປ່າມາ. ຊ້າງປ່າ. ໂອ້ ເທສາລາໄມ້ ເຂົາເຈົ້າກໍມ້າງເຮັດໃໝ່ເລີຍ. ໂອ້ ມ້າງມາເຮັດແບບນີ້ແລ້ວເນາະ. ປ້າ ທີ່ງາມເລີຍ. ຄວາມງາມເນາະ ແບບມີບ່ອນທຽບເລີຍເນາະ. ຄຸ້ມເດ້ ນັ່ງຢູ່ອັນກ້ອງຈີລາງເຮືອນເພິ່ນກໍຍັງດີ. ຄຸ້ມເລີຍມາມື້ນີ້ນະ. ໂອ້ ເຖິງເຮົາມີບ່ອນນອນກໍເຮົາຄຸ້ມແລ້ວມື້ນີ້ເນາະ ບ່າວຈ້ອຍເນາະ. ປ້າຕິ ບໍ່ແມ່ນຊິໄດ້ມາງ່າຍໆ. ແມ່ນ. ບ່າວຈ້ອຍຢາກມານີ້ 5 ປີແລ້ວ. 5 ປີແລ້ວເນາະ. ບໍ່ມີເວລາ ບໍ່ມີເງິນມາ ບໍ່ມີຫຍັງ ແຕ່ມື້ນີ້ບໍ່ຮູ້ ຢາກຮູ້ແຕ່ວ່າມາຢ່າງດຽວ. ອີກໜຶ່ງແປວ່າ ເຮົາມາເປັນຈິດອາສາ. ແມ່ນ. ແລ້ວກໍ ເຮົາກໍເລີຍແບບ ຈິດອາສາ ແລ້ວກໍເຂົ້າມານີ້ເລີຍ. ຈິດອາສາເພິ່ນກໍວ່າຢາກເຮົາມາຢູ່ເນາະ ແຕ່ແບບຄືວ່າແລ້ວມັນອັນນັ້ນ. ໂອ້ໂຫ ພຸ້ນ ພຸ້ນ ຄັກອີ່ຫຼີ.